ນ້ອງຊື່ວ່ານາງ. ນ້ອງນາງ. ໂດຍ ແມ່ນ. ປັດຈຸບັນນີ້ອາຍຸຈັກປີແລ້ວ? ອາຍຸ 19 ປີ. ອາຍຸ 19 ປີ. ແມ່ນ. ໂອ້ ຄືມື້ນີ້ອອກມາເປີດໃຈບໍ? ໂດຍ. ເປີດໃຈນີ້ຫາຄົນຄຸຍບໍ່ ຫຼືວ່າຫາຄົນສ້າງຄອບຄົວ? ຊິວ່າເປີດໃຈຫາຄົນຄຸຍກໍແມ່ນ ຫາຄົນສ້າງຄອບຄົວກໍແມ່ນ. ໂອ້ ທັງສອງ. ແມ່ນ ໂດຍ. ຄືໃນການເປີດໃຈນີ້ກໍຢາກສ້າງຄອບຄົວເນາະ? ໂດຍ. ໂອ້ ໂດຍ ໂດຍ ໂດຍ. ແລະທີ່ຜ່ານມາໄດ້ເຄີຍສ້າງຄອບຄົວແລ້ວບໍ່? ຍັງ ຍັງບໍ່ເຄີຍ. ຍັງບໍ່ເຄີຍສ້າງຄອບຄົວເນາະ? ໂດຍ. ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີເນາະທຸກຄົນເນາະ. ມື້ນີ້ກໍມາພົບພໍ້ກັບຜູ້ສາວໂສດອີກແລ້ວທຸກຄົນເນາະ. ມາມື້ນີ້ກໍຜູ້ຈົບຜູ້ງາມອີກທຸກຄົນ ມື້ນີ້ກໍໄດ້. ແນະນຳໂຕແດ່ ມີຊື່ວ່າຈັ່ງໃດເນາະ? ໂດຍ ນ້ອງຊື່ວ່ານາງ. ນ້ອງນາງ. ໂດຍ ແມ່ນ. ປັດຈຸບັນນີ້ອາຍຸຈັກປີແລ້ວ? ອາຍຸ 19 ປີ. ອາຍຸ 19 ປີ. ແມ່ນ. ໂອ້ ຄືມື້ນີ້ອອກມາເປີດໃຈບໍ? ໂດຍ. ເປີດໃຈນີ້ຫາຄົນຄຸຍບໍ່ ຫຼືວ່າຫາຄົນສ້າງຄອບຄົວ? ຊິວ່າເປີດໃຈຫາຄົນຄຸຍກໍແມ່ນ ຫາຄົນສ້າງຄອບຄົວກໍແມ່ນ. ໂອ້ ທັງສອງ. ແມ່ນ ໂດຍ. ຄືໃນການເປີດໃຈນີ້ກໍຢາກສ້າງຄອບຄົວເນາະ? ໂດຍ. ໂອ້ ໂດຍ ໂດຍ ໂດຍ. ແລະທີ່ຜ່ານມາໄດ້ເຄີຍສ້າງຄອບຄົວແລ້ວບໍ່? ຍັງ ຍັງບໍ່ເຄີຍ. ຍັງບໍ່ເຄີຍສ້າງຄອບຄົວເນາະ? ໂດຍ ແມ່ນ. ເຄີຍລົມຜູ້ບ່າວຢູ່ບໍ່? ໂດຍ ຖ້າລົມກະລົມຢູ່ ແບບລົມຫ່າງໄກຫັ້ນນະ. ອໍ ແບບບໍ່ເຄີຍວ່າມາຢູ່ນຳກັນ. ໂດຍ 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 ໂດຍ. ເຄີຍໂອ້ລົມເຄີຍຄຸຍກັນເນາະ? ໂດຍ ແມ່ນ. ອໍ ແລ້ວຢູ່ເປັນໂສດມານີ້ດົນແລ້ວບໍ່ນີ້? ກະດົນເຕີບແລ້ວ. ຫຼັງຈາກຢູ່ເປັນໂສດມາກະບໍ່ໄດ້ຄຸຍຜູ້ບ່າວທາງໃດບໍ່? ແມ່ນ. ໂອ້ ຄືໃນມື້ນີ້ຈັ່ງໃດ ມີຄວາມພ້ອມທີ່ຈະມີຄົນລົມ ມີຊູ້ມີແຟນແລ້ວບໍ່? ຍັງ ຍັງບໍ່ມີ. ຍັງບໍ່ມີ. ແມ່ນ. ແຕ່ວ່າພ້ອມຊິມີຢູ່ບໍ່? ພ້ອມ. ພ້ອມເນາະ? ໂດຍ. ໂອ້ ໂດຍ ໂດຍ. ຄືນ້ອງນະອາຍຸ 19 ປີເນາະ? ໂດຍ. ຖ້າຫາກວ່າຢາກໄດ້ຄົນໂອ້ຄົນລົມ ຫຼືວ່າຢາກມີແຟນເນາະ ຕ້ອງຈຳກັດອາຍຸໄວ້ຈັກປີ? ສຳລັບນ້ອງຫາບໍ່ຄ່ອຍຈຳກັດອາຍຸ ເອົາແຕ່ແບບວ່າເວົ້າແລ້ວເຂົ້າໃຈກັນ ນ້ອງກໍໂອເຄແລ້ວ. ໂອ້ ອາຍຸບໍ່ກ່ຽວ ຫຼືບໍ່ສຳຄັນນະອາຍຸເນາະ? ໂດຍ ແມ່ນ. ສຳຄັນຢູ່ທີ່ວ່າເວລາເຂົ້າມາໂອ້ມາລົມກັນແມ່ນບໍ່? ໂດຍ. ວ່າມັນຊິມີຄວາມເຂົ້າອົກເຂົ້າໃຈກັນຫຼືບໍ່ເນາະ? ໂດຍ ແມ່ນ. ອໍ ກໍລົມໆກັນໄປກ່ອນ ຄັນວ່າຮັກມັກກັນກະຂຶ້ນຢູ່ນຳອະນາຄົດຫັ້ນນະ ເພາະວ່ານ້ອງກໍຍັງບໍ່ຮູ້ ກັບນ້ອງກໍເປັນຄົນທີ່ແບບວ່າບໍ່ຢາກໃຫ້ຄວາມຫວັງກ່ອນຫັ້ນນະ. ແມ່ນ. ບໍ່ຢາກລັນປາກ ຮູ້ຈັກກັນແບບ ໂອ້ຍ ນ້ອງນີ້ມັກອ້າຍອີ່ຫຼີ ຊິຮັກອ້າຍຄົນດຽວນີ້ ບໍ່ແມ່ນເນາະ? ໂດຍ ແມ່ນ. ກະຕ້ອງລົມກັນໄປເນາະ? ໂດຍ ຢາກເວົ້າຢາກລົມກັນກ່ອນ ເພາະວ່າເຮົາກໍບໍ່ຮູ້ນິໄສໃຈຄໍກັນ. ແມ່ນໆ ແມ່ນ ນ້ອງເວົ້າມາກໍມີເຫດຜົນເນາະທຸກຄົນເນາະ. ໂດຍ. ໂອ້ ແຕ່ຕ້ອງຈຳກັດຢູ່ບໍ່ວ່າເພິ່ນຕ້ອງເປັນຄົນໄທຄົນລາວ? ບໍ່ ນ້ອງບໍ່ຈຳກັດ. ຄົນຝັ່ງໃດກໍໄດ້ເນາະ? ແມ່ນ. ອໍ ຄືນ້ອງຍັງບໍ່ທັນເຄີຍສ້າງຄອບຄົວເນາະ? ໂດຍ. ຖ້າເກີດວ່າຄົນທີ່ເຂົ້າມາຈີບນ້ອງ ໂດຍ ເພິ່ນເຄີຍມີເມຍ ຫຼືວ່າອາດຈະມີລູກຕິດ ນ້ອງກໍຊິຄຸຍນຳເພິ່ນໄດ້ບໍ່? ໂດຍ ຄຸຍ ມັນກະບໍ່ສຳຄັນດອກ ເພາະວ່າມັນເປັນອະດີດໄປແລ້ວຫັ້ນນະ. ຂຶ້ນຢູ່ນຳວ່າເພິ່ນຊິຮັກແພງເຮົາຫຼືບໍ່ ຮັກແພງພໍ່ແມ່ເຮົາຫຼືບໍ່ຫັ້ນນະ. ໂອ້ ໂດຍ ສຳຄັນຢູ່ໂຕນີ້ເນາະ? ແມ່ນ. ແລະນ້ອງນີ້ໃສມີສະເປັກແບບວ່າທີ່ມັກຢູ່ບໍ່? ໂດຍ ກໍມີຢູ່ ແບບນ້ອງມັກຄົນທີ່ແບບວ່ານິໄສແບບຜູ້ໃຫຍ່ຫັ້ນນະ ແບບສາມາດທີ່ຈະເບິ່ງແຍງນ້ອງໄດ້ ເບິ່ງແຍງພໍ່ແມ່ໄດ້ ເປັນເສົາຫຼັກຂອງຄອບຄົວຫັ້ນນະ. ອໍ ແມ່ນ. ແປວ່າເຮົາກໍຢາກມີ ເວົ້າງ່າຍໆ ຄູ່ຊີວິດເນາະ ທີ່ແບບວ່າເຮົານີ້ສາມາດຝາກຊີວິດໄວ້ນຳໄດ້ເນາະ. ໂດຍ ແມ່ນ. ອໍ ໂດຍ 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 ໂດຍ. ແລະຖ້າວ່າໄດ້ສ້າງຄອບຄົວເນາະ ແລະຈັ່ງໃດ ແບບຕ້ອງອອກເຮືອນບໍ່ ຫຼືວ່າຕ້ອງໃຫ້ເພິ່ນມາຢູ່ນຳນີ້? ເບິດສອງກໍໄດ້ ເພາະວ່ານ້ອງບໍ່ຈຳກັດອີ່ຫຍັງ. ໂອ້ ແມ່ນ ຂຶ້ນຢູ່ສອງຄົນລົມກັນຫັ້ນນະ. ແລ້ວແຕ່ຈະໂອ້ລົມກັນ. ແມ່ນ. ຊິມາຢູ່ພີ້ ຫຼືໄປຢູ່ບ້ານເພິ່ນ. ໂດຍ. ຫຼືວ່າຊິອອກສ້າງບ້ານ ສ້າງບ້ານຕ່າງຫາກກະແລ້ວແຕ່ເນາະ. ໂດຍ ແມ່ນ. ໂອ້ ໂດຍ ໂດຍ ໂດຍ. ແລະໃນການທີ່ນ້ອງຢາກສ້າງຄອບຄົວ ຖ້າຫາກວ່ານ້ອງໄດ້ລົມກັບເພິ່ນແລ້ວ ນ້ອງຊິໃຊ້ເວລາດົນບໍ່? ມັນກະຂຶ້ນຢູ່ນຳການທີ່ເຮົາລົມແຕ່ລະຄົນຫັ້ນນະ. ຖ້າບາງຄົນກໍໃຊ້ເວລາດົນ ບາງຄົນກໍຮັກປຶບ ບໍ່ດົນ ເດືອນສອງເດືອນໃຫ້ມາຂໍເນາະ ບາງຄົນເນາະ. ແມ່ນ. ໂອ້ ກໍຮັກແຮງ. ໂດຍ ມັນຢູ່ທີ່ວ່າຄຸຍກັນຊິເຂົ້າໃຈໄວຫຼືຊ້າເນາະ. ໂດຍ. ໂອ້ ໂດຍ ແລະບັດນັ້ນໃນຊຸມຜູ້ຊາຍເນາະ ມັນກໍຊິມີຫຼາຍຢ່າງເນາະ. ແມ່ນ. ທີ່ເປັນ ແລະທີ່ມີຫັ້ນນະ ຢ່າງເຊັ່ນແບບຄົນທີ່ກິນເຫຼົ້າກິນເບຍນີ້ນະນ້ອງລະ. ໂດຍ. ນ້ອງກໍຊິຄຸຍນຳເພິ່ນໄດ້ບໍ່? ກະຂຶ້ນຢູ່ນຳແຕ່ລະຄົນວ່າກິນເຫຼົ້າກິນເບຍຫຼາຍບໍ່ຊີ້ຫັ້ນນະ. ກິນໜ້ອຍໜຶ່ງ ຍາມເປັນວຽກເປັນງານເປັນການຊີ້ ກະນ້ອງກໍບໍ່ໄດ້ວ່າແນວໃດ. ໂອ້ ແມ່ນ ຄືເຂົ້າມາກິນໄດ້ເນາະ. ໂດຍ. ກິນໄດ້ ຄືວ່າ ຄືຕາມທີ່ນ້ອງເວົ້າມາຫັ້ນແຫຼະ. ແລ້ວຄົນສູບຢາເດ? ສູບຢານີ້ນ້ອງບໍ່ຄ່ອຍມັກເລີຍ. ບໍ່ຄ່ອຍມັກເນາະ. ແມ່ນ ບໍ່ມັກເລີຍ. ຖ້າເປັນໄປໄດ້ຕັດອອກເລີຍໂຕນີ້ເນາະ. ໂດຍ. ກິນເຫຼົ້າກິນເບຍໄດ້ ຍົກເວັ້ນສູບຢາທຸກຄົນເນາະ. ເປັນຈັ່ງໃດ ບໍ່ມັກຄວັນ ແພ້ກິ່ນບໍ່ ຫຼືວ່າແນວໃດ? ບໍ່ມັກ ແບບທາງຄອບຄົວເພິ່ນກໍບໍ່ຄ່ອຍມັກທີ່ແບບວ່າສູບຢາ. ໂອ້. ນ້ອງກໍບໍ່ມັກ ແພ້ກິ່ນແຮງ ຂິວ. ໂດຍເນາະ ເຮົາກໍມີເຫດຜົນຂອງເຮົາ ແມ່ນ ທີ່ເຮົາບໍ່ມັກເນາະນ້ອງນະເນາະ. ໂດຍ. ໂອ້ ໂດຍ. ຖ້າເກີດວ່ານ້ອງມາເປີດໃຈແບບນີ້ເນາະ ຢາກມາຫານ້ອງຢູ່ເຮືອນຢູ່ຊານນີ້ນະ ກໍສະດວກໃຫ້ເພິ່ນມາຢູ່ບໍ່? ໂດຍ ສະດວກ ຍິນດີຕ້ອນຮັບ. ມາໄດ້ຕະຫຼອດບໍ່ ຫຼືວ່າແນວໃດ? ໂດຍ. ຄັນມາກໍຕ້ອງບອກນ້ອງແດ່ຫັ້ນລະ ລາງເທື່ອນ້ອງບໍ່ວ່າງ ເພາະວ່ານ້ອງກໍຍັງຮຽນຢູ່ຫັ້ນນະ. ໂອ້ ນ້ອງຍັງຮຽນຢູ່. ແມ່ນ. ນ້ອງຮຽນຮອດໃສປັດຈຸບັນນີ້? ປັດຈຸບັນຮຽນຮອດ ມ.7. ມ.7 ແລ້ວ. ແມ່ນ. ປີນີ້ບໍ່? ໂດຍ. ປີນີ້ຄືປີສຸດທ້າຍແມ່ນບໍ່? ແມ່ນ. ເດືອນ 6 ກໍຈົບລະ. ໂອ້ ນີ້ ກໍເລີຍຢາກຫາຄູ່ຊີວິດໄວ້ເພື່ອຖ້າ. ກໍເລີຍວ່າ ໃນຊ່ວງນີ້ເນາະ ໃນຊ່ວງນີ້ຮຽນນີ້ກໍຄືຢາກ ແມ່ນ. ມີແຟນເນາະ ວ່າງ່າຍກັນເນາະ. ໂດຍ. ມີແຟນຄຸຍກັນຈົນເທົ່າວ່າຈົບ ແຕ່ວ່າຄວາມເຂົ້າໃຈກັນນີ້ມັນຕົກລົງກັນໄດ້ນີ້ກໍ ຖ້າເພິ່ນຢາກເອົາໝັ້ນມາຂໍນີ້ຄືມາໄດ້ແມ່ນບໍ່? ແມ່ນ. ໂອ້ ໂດຍ ເຂົ້າໃຈແລ້ວບັດນີ້ທຸກຄົນເນາະ. ແມ່ນ ຄືຈົບ ມ.7 ປີນີ້ເພິ່ນວ່າເນາະ ແລ້ວມີຄວາມຄິດຄວາມຝັນຢາກຕໍ່ທາງໃດອີກບໍ່ນີ້ ຫຼັງຈາກຈົບນີ້? ນ້ອງກະຄິດຢູ່ ແຕ່ວ່າຄືຊິເປັນໄປບໍ່ໄດ້ດອກ ຍ້ອນວ່າການເງິນ ແລ້ວກະເສດຖະກິດມັນບໍ່ຄ່ອຍດີຫັ້ນນະ. ລາງເທື່ອກະຮຽນຈົບໄປຈັ່ງຊີ້ກະບໍ່ມີວຽກເຮັດ. ໂດຍ. ບໍ່ມີງານຊີ້ຫັ້ນນະ ກໍເລີຍວ່າ ຄິດວ່າຄັນວ່າຈົບໄປແລ້ວຊິໄປຫາເຮັດງານຕາມໂຮງງານອີ່ຫຍັງນີ້ລະ ແລ້ວທີນີ້ນະຊິໄປຮຽນເສີມສວຍ. ເສີມສວຍ. ໂດຍ. ໃຈມັກດ້ານນີ້ແມ່ນບໍ່? ແມ່ນ. ໂອ້ ເຄີຍມີປະສົບການແລ້ວບໍ່ ຫຼືວ່າຍັງ? ຍັງ ຫາກກໍຄິດມັກໃນຫັ້ນລະ. ຄິດມັກເນາະ. ແມ່ນ. ໂອ້ ຊາແຕ່ງໜ້າແຕ່ງຕາຂອງຕົວເອງຫັ້ນນະ. ຄືໄດ້ແບບຈາກຕົວເອງມາແລ້ວເນາະ. ໂດຍ. ໂອ້ ໂອ້ລົມກັບພໍ່ກັບແມ່ເພິ່ນຢູ່. ໂດຍ ຄືມາເປີດໃຈນີ້ກະຄຸຍກັບພໍ່ກັບແມ່ແລ້ວແມ່ນບໍ່? ໂດຍ. ເພິ່ນກະຍິນດີນຳເນາະ. ເຫັນດີຢູ່ເພິ່ນວ່າ ໃກ້ຊິຈົບແລ້ວກະຫາຄູ່ຊີວິດຫັ້ນແຫຼະເພິ່ນວ່າ. ໃນໃຈເພິ່ນນະຢາກໃຫ້ໄປດຳໄຮ່ດຳນາພຸ້ນແຫຼະ. ສະແດງວ່າທາງພໍ່ທາງແມ່ຍັງໄດ້ລູກເຂີຍແລ້ວນີ້. ແມ່ນ. ໂອ້ ແລ້ວຢູ່ໃນເຮືອນນີ້ຈະມີອ້າຍນ້ອງກັນຈັກຄົນຊະ? ມີເອື້ອຍຄົນໜຶ່ງ ນ້ອງເປັນລູກສາວຫຼ້າ ເພິ່ນກະມີຄອບຄົວແລ້ວລະ. ໂອ້ ເອື້ອຍມີຄອບຄົວແລ້ວ. ອອກເຮືອນແລ້ວ. ຄືມີເອື້ອຍ ແລ້ວກະມີນ້ອງນີ້. ໂດຍ. ຖືວ່າທາງແມ່ເພິ່ນມີລູກສາວສອງຄົນ. ແມ່ນ. ໂອ້ ລູກສາວຫຼ້ານີ້ກໍເອົາເຮືອນອອກຊານໄດ້ບໍ່ຊັ້ນນະ? ຂຶ້ນຢູ່ນຳອະນາຄົດຫັ້ນແຫຼະ. ເບິ່ງຕາມຄວາມເປັນຈິງເນາະ. ແມ່ນ. ມັນມີເຫດຜົນດອກເນາະ ວ່າຊິຢູ່ ຫຼືວ່າຊິໄປຢູ່ນຳສາມີເນາະ. ໂດຍ. ຄືແມ່ນີ້ຄັນຢາກໄດ້ລູກເຂີຍວ່າຊັ້ນຊະເນາະ. ແລ້ວປັດຈຸບັນນີ້ໄດ້ເຮັດວຽກ ຫຼືວ່າມີທຸລະກິດຫຍັງຢູ່ບໍ່ ມັນຢູ່ໃນເຮືອນນີ້? ອໍ ມີຢູ່ ໄປເສົາອາທິດກໍໄປກົນມັນຫັ້ນແຫຼະ ນ້ອງໄປກົນມັນຊ່ອຍພໍ່ແມ່. ໂອ້ ເປັນສວນຂອງຕົວເອງ. ໂດຍ. ຄັນວ່າວັນຈັນເຖິງວັນສຸກກໍໄປໂຮງຮຽນ. ໂອ້ ໃກ້ຊິແລ້ວແລ້ວບໍ່? ຍັງຫຼາຍ. ຍັງຫຼາຍ ປູກຫຼາຍບໍ່ ຫຼືວ່າແນວໃດ? ບໍ່ແມ່ນວ່າຊາດປູກຫຼາຍ ແບບມັນເປັນຍາມແລ້ງ ຝົນບໍ່ຕົກ ແລ້ວມັນແຂງ. ໂອ້. ແລ້ວມັນຊ້າ. ແມ່ນ. ຕ້ອງໄດ້ຂຸດ ຕ້ອງໄດ້ງັດ ຕ້ອງໄດ້ໄງ່ແມ່ນບໍ່? ແມ່ນ. ອາກາດກໍຮ້ອນນຳ ມັນກໍເລີຍຊ້າໄປ. ແມ່ນໆ ກໍແລ້ວຄ່ອຍເປັນຄ່ອຍໄປເນາະ ເຮັດໄດ້ມື້ເລັກມື້ລະໜ້ອຍເນາະ. ແມ່ນ. ໂອ້ ໂດຍ ແລ້ວກ່ຽວກັບວຽກພາຍໃນເຮືອນຊານ ຫຼືວ່າໃນຄົວເນາະ ຄືນ້ອງນີ້ກໍເຮັດໄດ້ບໍ່? ແມ່ນ ໂດຍ ເຮັດໄດ້ຢູ່. ໜຶ້ງເຂົ້າ ແຕ່ງຢູ່ແຕ່ງກິນໄດ້? ແມ່ນ ເຮັດ ນ້ອງກໍເຮັດຊຸມື້. ໂອ້ ທຸກຄົນເນາະ ກໍແນ່ນອນເນາະ ການທີ່ເຮົາຢາກມີຄອບຄົວເນາະ ສ່ວນຫຼາຍເພິ່ນຈະເນັ້ນໃນດ້ານໂຕນີ້ເນາະ. ແມ່ນ. ເຮົາເປັນແມ່ຍ່າແມ່ຍິງເນາະ ນ້ອງຫຼານເນາະ ເຮົາກໍຕ້ອງ ການແຕ່ງຢູ່ແຕ່ງກິນບໍ່ ຫຼືວ່າ ຢ່າງຕ່າງໆ ພາຍໃນຄົວເນາະ ວ່າຊັ້ນຊະເນາະ. ໂດຍ ເຮົາຕ້ອງເປັນ ຄືນ້ອງນີ້ເປັນເບິດເນາະ. ພໍໄດ້. ພໍໄດ້. ຊິວ່າເປັນເບິດກໍບໍ່ກ້າເວົ້າຫັ້ນນະ ຢ້ານວ່າເພິ່ນບອກໃຫ້ເຮັດ ເຮັດບໍ່ເປັນ ພໍແຮງແລ້ວເນາະ. ກໍເປັນໃນສ່ວນທີ່ເຮົາເປັນວ່າຊັ້ນຊະເນາະ. ໂດຍ. ໂດຍ ເຮັດເປັນກະອາຫານບ້ານໆນີ້ແຫຼະ ແບບແກງໜໍ່ໝໍ້ ແກງໜໍ່ໄມ້ຫຍັງເປັນຢູ່ແບບນີ້. ໂດຍ ໂດຍ ຫຼັກໆ ແຊບເລີຍ. ແຊບເລີຍແມ່ນບໍ່? ໝັ້ນໃຈເລີຍແມ່ນບໍ່? ໝັ້ນໃຈ. ໂອ້ ຖ້າເກີດວ່າມີໂອກາດ FC ເພິ່ນຊິມາລອງຝີມືນີ້ໄດ້ບໍ່ນີ້? ໂດຍ ໄດ້. ໄດ້ເນາະ ຍິນດີຕ້ອນຮັບ ແຕ່ຂໍເປັນຊ່ວງເສົາອາທິດເນາະ. ໂດຍ. ເພາະນ້ອງເພິ່ນພັກຮຽນ. ແມ່ນ. ໄດ້ເຮັດໄຮ່ເຮັດນາຢູ່ບໍ່ແຕ່ລະປີນີ້? ເຮັດ ແຕ່ລະປີນີ້ເຮັດ. ເປັນຜູ້ໃດພາເຮັດ? ກະພໍ່ແມ່ນີ້ແຫຼະພາເຮັດ ເຮັດນຳກັນ. ເພິ່ນອາຍຸຈັກປີແລ້ວ ພໍ່ກັບແມ່ນີ້? ພໍ່ຫາອາຍຸ 40 ປາຍແລ້ວ 48. ໂອ້ ໂດຍ. 48 ແມ່ກະອາຍຸລື່ນພໍ່. ໂອ້ ແມ່ອາຍຸລື່ນ. ແມ່ນ. ລື່ນກັນຫຼາຍບໍ່ ພໍ່ກັບແມ່ນີ້? ລື່ນກັນປະມານ 4 ປີ. ໂດຍ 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 ກໍຄືນ້ອງນີ້ກໍມາເປີດໃຈ ແຕ່ວ່າອາຍຸບໍ່ໄດ້ຈຳກັດເນາະ. ແມ່ນ. ຖ້າຍົກຕົວຢ່າງມາ ຖ້າຄົນທີ່ເຂົ້າມາຈີບນ້ອງອາຍຸສັກ 50 60 ຈັ່ງຊີ້ນະ ນ້ອງກໍຊິຄຸຍໄດ້ບໍ່? ໂດຍ ຖ້າເລື່ອງຄຸຍໄດ້ ນ້ອງກໍຄຸຍໄດ້ ນ້ອງກໍລົມໆໄປກ່ອນຫັ້ນລະ. ແບບ ຖ້າອາຍຸ ສຳລັບນ້ອງອາຍຸມັນບໍ່ສຳຄັນເລີຍ. ຖ້າສົມມຸດວ່າລົມຮັກມັກກັນ ຖືກຄໍກັນ ໂອເຄແຫຼະ. ໂອເຄແມ່ນບໍ່? ແມ່ນ. ບໍ່ໄດ້ເນັ້ນເລື່ອງການແບບວ່າ ຄວາມ ໜຶ່ງມານີ້ຄືຕ້ອງໄດ້ເຮັດວຽກເຮັດງານໜັກຈັ່ງຊີ້ນະ ແຕ່ຖ້າເພິ່ນອາຍຸຫຼາຍໄປເຮັດບໍ່ໄດ້ ນ້ອງກໍຊິໂອເຄນຳຢູ່ບໍ່ຊະ? ໂດຍ ນ້ອງກໍໂອເຄ ຄັນຮັກກໍຄືໂອເຄເລີຍແຫຼະ. ຂໍແຕ່ຮັກເນາະ. ແມ່ນ. ຂໍແຕ່ວ່ານ້ອງມີຄວາມຮັກຕໍ່ເພິ່ນແມ່ນບໍ່ ຫຼືວ່າເພິ່ນມີຄວາມຮັກຕໍ່ນ້ອງເນາະ? ແມ່ນ. ກໍຖືວ່າໂອເຄເລີຍແມ່ນບໍ່? ໂອ້ ໂດຍໆ ຖ້າເກີດເພິ່ນເຮັດນາບໍ່ເປັນເດ້ນ້ອງລະ? ເຮັດໄດ້ຊະເນາະ. ກໍແລ້ວແຕ່ເນາະ. ແມ່ນ. ຄັນວ່າເພິ່ນຢາກຮຽນກໍສອນໃຫ້ເນາະ. ແມ່ນ. ແຕ່ຄືວ່າແຫຼະ ຈັ່ງໃດຄືນ້ອງວ່າຢືນຢັນເນາະ ເຈົ້າຊິເປັນບໍ່ເປັນ ຫຼືວ່າຊິແນວໃດກໍແລ້ວແຕ່ ແຕ່ວ່າລົມກັນແລ້ວນ້ອງມັກເພິ່ນ ເພິ່ນມັກນ້ອງຈັ່ງຊີ້ເນາະ. ໂດຍ. ກໍຖືວ່າໂອເຄເນາະທຸກຄົນເນາະ. ໂອ້ ກໍຄືຊິໄດ້ຄູ່ໄວຢູ່ດອກຊັ້ນແບບນີ້ເນາະ. ແມ່ນບໍ່? ຄືນ້ອງເອງກໍຜູ້ຈົບຜູ້ງາມ ແລ້ວກໍ ໂດຍ ບໍ່ມີຂໍ້ຈຳກັດ ມີແຕ່ວ່າສິ່ງທີ່ບໍ່ມັກກໍຄື ສູບຢາເນາະ. ແມ່ນ. ຄົນສູບຢາປະມານນີ້ທຸກຄົນ. ໂດຍ. ໃນເລື່ອງແບບວ່ານີ້ຊະ ແບບ ຈັ່ງໃດ ການກິນແບບແຕ່ງໂຕແບບເຈົ້າຊູ້ເຈົ້າຫຍັງນີ້ຫັ້ນນະ ນ້ອງກໍຊິມີແນວວ່າຢູ່ບໍ່? ບໍ່ ນ້ອງບໍ່ວ່າ ກໍຂຶ້ນຢູ່ນຳການແຕ່ງໂຕແຕ່ລະຄົນຫັ້ນນະ ມັກແນວໃດກໍແຕ່ງເລີຍ. ໂດຍ. ແມ່ນ. ຢ້ານວ່າມີການແບບ ເອີຍ ຖ້າວ່າມາຢູ່ນຳນ້ອງແຫຼະ ບໍ່ຢາກໃຫ້ເຮັດຫຼໍ່ເດ້ ຊິມີຄົນມາມັກນຳ ຈັ່ງຊີ້ຫັ້ນນະ. ບໍ່. ກໍແລ້ວແຕ່ບຸກຄະລິກຕາມທີ່ຖະໜັດເນາະ. ແມ່ນ. ຖະໜັດແຕ່ງໂຕແນວໃດກໍແລ້ວແຕ່ເພິ່ນເນາະທຸກຄົນ. ໂອ້ ຜູ້ຊາຍເຈົ້າຊູ້ນີ້ ມາດເຈົ້າຊູ້ນີ້ມັກຢູ່ບໍ່? ມັກຢູ່. ມັກຢູ່ ສະເປັກບໍ່ ຫຼືວ່າແນວໃດ? ຄືນ້ອງເນາະ ແບບນີ້ ເປັນໄວລຸ້ນແບບຜູ້ສາວທີ່ກຳລັງຂຶ້ນໃໝ່ ມັກໄປຫຼິ້ນໄປທ່ຽວກາງຄ່ຳກາງຄືນຢູ່ບໍ່? ບໍ່ ນ້ອງບໍ່ໄດ້ໄປ. ຄັນວ່າໄປກໍມີແຕ່ວ່າໄປຫຼິ້ນນຳໝູ່ຢູ່ບ້ານ ຊິວັນກອກວັນເກີດຊີ້ຫັ້ນນະ ນ້ອງຈຶ່ງໄປ. ມີງານທີ່ຈຳເປັນ ມີງານທີ່ວ່າ ແມ່ນ ເຮົາປະບໍ່ໄດ້ ເຮົາຂາດບໍ່ໄດ້ແມ່ນບໍ່? ແມ່ນ. ກໍຄືໄດ້ໄປຢູ່. ໂດຍ. ແຕ່ຖ້າວ່າຍົກຕົວຢ່າງຄື ຫຼາຍໆຄົນກໍຊິແບບ ຄ່ຳມາລະພາກັນໄປກິນ ພາກັນໄປປາຕີ້ຕາມເທັກຕາມບານີ້ ແມ່ນບໍ່ໄດ້ໄປແມ່ນບໍ່? ບໍ່ ນ້ອງບໍ່ໄດ້ໄປ. ໂອ້ ພໍ່ແມ່ຫວງຢູ່ບໍ່? ຫວງ. ຫວງເນາະ. ຫວງ ຫວງແຮງ. ໄປບໍ່ໄດ້ເລີຍ. ສະເພາະດີກັນເນາະ ມີພໍ່ແມ່ຫວງ ເຖິງມາເຮົາກະບໍ່ໄດ້ໄປຫຼິ້ນໄປທ່ຽວຄ່ຳກາງຄືນເນາະ ເພິ່ນຫວງແຫຼະທຸກຄົນເນາະ. ນ້ອງກໍເຂົ້າໃຈເພິ່ນ. ບໍ່ໄດ້ຂັດ ບໍ່ໄດ້ຄຽດ ບໍ່ໄດ້ຮ້າຍເພິ່ນດອກຫວາ? ບໍ່. ເຮົາຕ້ອງເຂົ້າໃຈເພິ່ນເນາະ. ແມ່ນ. ເພາະວ່າເພິ່ນມີລູກສາວ ແນ່ນອນຜູ້ເປັນແມ່ກໍຕ້ອງເປັນລູກ ເພາະວ່າໄປຄ່ຳກາງຄືນນະ ບໍ່ຮູ້ດອກວ່າໄປເຮົາຊິເຈີຫຍັງແດ່ເນາະ. ແມ່ນ. ກໍຖືວ່າໄປກໍໄປແຖວໃນບ້ານເຮົານີ້. ໂດຍ ບໍ່ເຄີຍອອກໄປນອກ ຄັນໄປກາງຄືນກະ 8 ໂມງກໍມາແຫຼະ. ໄປວັນເກີດຈັ່ງຊີ້ນະ. ໄປວັນເກີດເປົ່າເຄ້ກກິນຊຸມແຊວໜຶ່ງກໍມາເນາະ. ໂດຍ. ຄັນງານປີໝອກປີໃໝ່ສົງການນີ້ກໍໄປຢູ່. ໂດຍ ແນ່ນອນໂຕນີ້ເນາະ. ແມ່ນ. ຫຼາຍໆຄົນກໍຄືຊິບໍ່ຢາກພາດດອກງານໂຕນີ້ເນາະ. ໂດຍ ເປັນເລື່ອງປົກກະຕິໂຕນີ້ເນາະທຸກຄົນເນາະ. ຖ້າງານແບບປີໃໝ່ສົງການໃກ້ຊິຮອດແລ້ວເນາະ. ໂດຍ. ໄດ້ເນື້ອຄູ່ກ່ອນຄືຊິດີເນາະ. ໂດຍ. ພໍໄດ້ແບບ ພໍໄດ້ພາກັນໄປທ່ຽວເນາະ ມັນຊິໄດ້ອົບອຸ່ນເນາະ. ໂດຍ. ແລ້ວຄືນ້ອງນີ້ນະ ຕອນນີ້ນະ ມີຄວາມສູງເທົ່າໃດແລ້ວນີ້ນະ? ຄວາມສູງຂອງນ້ອງຈະ 162. 162. ແມ່ນ. ນ້ຳໜັກຫຼາຍປານໃດ? 55. ໜັກ 55 ຖືວ່າ ແມ່ນ. ຕາມຫຸ່ນນີ້ກໍຖືວ່າໂອເຄ ກຳລັງດີ ບໍ່ຕຸ້ຍບໍ່ຈ່ອຍເດີຄົນເນາະ ສຳລັບວ່າງ່າຍກັນເນາະ. ກໍຄືຊິຖືກໃຈໜຸ່ມໆຫຼາຍໆຢູ່ດອກ. ແຕ່ຖ້າເລື່ອງນັ້ນນີ້ສາ ໜຸ່ມໆແບບຄົນທີ່ເຂົ້າມາຈີບນ້ອງນີ້ ຖ້າວ່າເພິ່ນສູງເພິ່ນຕ່ຳອັນນີ້ນະ ນ້ອງແບບໃດ? ນ້ອງກໍບໍ່ຄ່ອຍຈຳກັດຄືກັນ. ບໍ່ຈຳກັດອີກບໍ່? ບໍ່ຈຳກັດ ເພາະວ່າບາງຄົນກະເຕ້ຍກະ ມັນກະບໍ່ໄດ້ເປັນຫຍັງຊີ້ຫັ້ນນະ. ເຕ້ຍເພິ່ນນິໄສດີເນາະ. ແມ່ນ ຂຶ້ນຢູ່ກັບນິໄສນ້ອງ ອັນນີ້ຊີຣຽສກັບນິໄສຫຼາຍກວ່າ. ເອົາງ່າຍໆ ເວົ້າພາບລວມໆ ຄືມັກຄົນທີ່ນິໄສເນາະ. ແມ່ນ. ຈະເຕ້ຍ ຈະສູງ ຈະບໍ່ຫຼໍ່ ຈະບໍ່ລວຍຫຍັງກໍແລ້ວແຕ່ແມ່ນບໍ່? ແມ່ນ. ນິໄສດີຄືຈົບ. ໂດຍ. ນິໄສດີ ມີຄວາມດຸຂະຫຍັນເນາະ ພາຫາພາສ້າງເນາະ ວ່າເຮັດວຽກເຮັດງານ ເຮັດວຽກເຮັດງານຫາເງິນນີ້ຖືວ່າເກັ່ງນີ້ກະຖືວ່າໂອເຄເນາະ ສຳລັບເຮົາເນາະ. ແມ່ນ. ຫຼາຍໆຄົນກໍຢາກມີເນື້ອຄູ່ແບບຊີ້ແຫຼະ. ໂດຍ ທຸກຄົນເນາະ ໄດ້ມາເປີດໃຈຈັ່ງຊີ້ ຖືນ້ອງເຂົ້າໂຮງຮຽນເນາະ ວ່າງ່າຍເນາະ. ແມ່ນ. ກໍຊິມີເວລາລົມຜູ້ບ່າວຢູ່ບໍ່? ມີ. ຊ່ວງໃດ? ຊ່ວງເຂົ້າໂຮງຮຽນແຮ່ງມີເວລາລົມຜູ້ບ່າວ. ອ້າວ ຄືວ່າແນວນັ້ນນ້ອງລະ? ເປັນແນວໃດ? ຈັກໜ້ອຍນ້ອງຮຽນຈົບໄປຊີ້ຫັ້ນນະ ມັນຕ້ອງເຂົ້າໂໝດຜູ້ໃຫຍ່ເນາະ ແບບ ໂດຍ ເຮັດງານອີ່ຫຍັງຊີ້ຫັ້ນນະ. ມັນແບບບໍ່ມີເວລາລົມແລ້ວບັດນີ້. ໂອ້ ແຕ່ວ່າ ແມ່ນ ຊ່ວງເຂົ້າໂຮງຮຽນໜ້າຈະມີເວລາຢູ່. ໂດຍ. ເວລາເຂົ້າຮຽນກໍມັນກໍບໍ່ໄດ້ຫຼາຍຊົ່ວໂມງເນາະ. ແມ່ນ ມັນກໍມີຊ່ວງເວລາພັກ. ໂດຍ. ແລ້ວກໍຊ່ວງເສົາອາທິດນີ້ກໍໃຫ້ຊິມີເວລາຫຼາຍເນາະ. ບໍ່ ເສົາອາທິດບໍ່ມີເລີຍ. ເປັນແນວໃດ? ເພາະວ່ານ້ອງໄປກົ້ນມັນ. ອໍ ຄິດວ່າເສົາອາທິດຊິວ່າງ ແຮ່ງບໍ່ວ່າງເລີຍເນາະ. ມື້ນີ້ພໍ່ລາວບໍ່ໄດ້ໄປນານຳຫັ້ນນະ ກໍເລີຍວ່າບໍ່ໄດ້ມີໃຜໄປ. ອໍ ນ້ອງກໍເຮັດວຽກຢູ່ເຮືອນ. ເຮັດວຽກເຮືອນຢູ່ເຮືອນຫັ້ນນະ. ໂດຍ ໂດຍ ເວລາຄຸຍຄືເວລາຕອນໄປຮ່ຳໄປຮຽນເນາະ ເພາະວ່າ ໂດຍ ຊ່ວງເວລາພັກຮຽນວ່າງ່າຍກັນເນາະ. ໂດຍ ພັກເບຣກຮຽນຫັ້ນແຫຼະເນາະ ເວົ້າງ່າຍກໍໄດ້. ແມ່ນ. ໂອ້ ຕອນແລງ ເລີກຮຽນຕອນແລງກາງຄືນຫັ້ນແຫຼະ. ແລ້ວຂໍ້ມູນທາງຕິດຕໍ່ຂອງນ້ອງເດຊະ ມີຫຍັງແດ່ໃຫ້ເພິ່ນແດ່? ລາຍໄດ້ບໍ່? ລາຍນີ້ແຫຼະ ສິ່ງທີ່ຕ້ອງການຄືລາຍນີ້ແຫຼະ. ກໍຖືວ່າເຂົ້າທາງໜຸ່ມໆເລີຍຖ້າລາຍເນາະ ແຕ່ຖ້າວ່າເປັນເຟສບໍ່ ວັອດແອັບບໍ່ນີ້ ສ່ວນມາກໂຕນີ້. ໂດຍ ເຟສກໍໄດ້. ເຟສກໍໄດ້ຢູ່ແມ່ນບໍ່? ແມ່ນ. ແຕ່ສຳຄັນຄືຫຼັກຄືລາຍແຫຼະທຸກຄົນເນາະ. ແມ່ນ. ເພາະວ່າຫຼາຍໆຄົນມີແຕ່ຢາກໄດ້ລາຍ ກໍບໍ່ຮູ້ວ່າເປັນຫຍັງໜຸ່ມໂສດກໍໄດ້. ແລ້ວວັອດແອັບໄດ້ມີບໍ່? ວັອດແອັບມີ. ເຜື່ອວ່າມີຜູ້ຢາກໄດ້ເນາະ ກໍມີຢູ່ເນາະ. ໂດຍ ໂດຍ ກໍຝາກຕຳແໜ່ງທຸກຄົນເນາະ ບໍ່ວ່າຊິເປັນ FC ທາງເຟສບຸກ ຫຼືວ່າ FC ທາງລາຍ ຫຼືວ່າທາງວັອດແອັບເນາະທຸກຄົນເນາະ ກໍສາມາດເຂົ້າມາໂອ້ລົມຈີບນ້ອງເພິ່ນໄດ້. ຄືນ້ອງເພິ່ນນີ້ເປັນຜູ້ຈົບຜູ້ງາມຜູ້ໜ້າຕາດີ ແຕ່ວ່າບໍ່ມີຂໍ້ຈຳກັດຫຍັງທຸກຄົນເນາະ. ແມ່ນ. ບໍ່ພຽງແຕ່ສູບຢາເນາະ. ໂດຍ. ສູບຢານີ້ບໍ່ເອົາເລີຍທຸກຄົນເນາະ ໃນຄວາມທີ່ວ່າໜຶ່ງມາເຮົາບໍ່ມັກກິນຫັ້ນແຫຼະທຸກຄົນເນາະ. ບາງຄົນກໍຄືຊິມັກກິນ ມັນເໝັນວ່າງ່າຍກັນເນາະ. ແມ່ນ. ໜຶ່ງມາເໝັນ ສອງມາມັນເຮັດໃຫ້ເຮົານີ້ຫາຍໃຈນີ້ຝືດ ຫາຍໃຈຍາກ ວ່າງ່າຍໆ ເຮົາຜູ້ໃກ້ເນາະ. ແມ່ນ. ກັບນ້ອງກໍເປັນຄົນທີ່ແພ້ອີ່ຫຍັງແບບຊີ້ຢູ່ແລ້ວນະ. ໂອ້ ໂດຍ ນ້ອງກໍກິນເຫຼົ້າກິນເບຍຢູ່ບໍ່? ຖ້າຖາມວ່າກິນບໍ່ ກໍກິນ ແຕ່ວ່າບໍ່ເຖິງຂັ້ນທີ່ວ່າໄປກິນຊຸມື້ຊີ້ນະ. ກໍຖືວ່າກິນ ບໍ່ໄດ້ເຖິງຂັ້ນວ່າບໍ່ໄດ້ ບໍ່ແຕະບໍ່ຕ້ອງເລີຍເນາະ. ໂດຍ. ເປັນເລື່ອງທຳມະດາທຸກຄົນເນາະ. ແມ່ນ. ກໍດີຄືກັນ ເຮົາກິນມື້ເລັກມື້ລະໜ້ອຍ ດົນກິນເທື່ອໜຶ່ງກໍດີເນາະ. ມັນຊິໄດ້ແບບມີໝູ່ມີພວກ ມີສັງຄົມ ເພິ່ນວ່າງ່າຍກັນເນາະ. ແມ່ນ. ຖ້າວ່າ ເອີຍ ຊວນນັ້ນກໍໄປ ມັນຊິເປັນຜູ້ດຽວແລ້ວບັດນີ້ເນາະ ບໍ່ໄດ້ໄປນຳໝູ່ແລ້ວບັດນີ້. ໂດຍ. ທຸກຄົນເນາະ ກໍວ່າຝາກໜຸ່ມໆເນາະທຸກຄົນເນາະ ຊິເປັນໜຸ່ມໄທໜຸ່ມລາວເຮົາ ຫຼືວ່າໜຸ່ມໄປທຳງານຢູ່ຕ່າງປະເທດເນາະ ກໍຝາກເຂົ້າມາໂອ້ລົມກັບນ້ອງນາງເພິ່ນໄດ້ ເພິ່ນເປີດໃຈຫາຄົນຄຸຍ ຫາຊູ້ຫາແຟນ ຫຼືວ່າ ໂດຍ ຖ້າຄຸຍກັນຕັ້ງແຕ່ມື້ນີ້ຈົນເຖິງເພິ່ນຮຽນຈົບ ມີຄວາມເຂົ້າໃຈກັນ ເພິ່ນໃຫ້ມາສູ່ຂໍທຸກຄົນເນາະ. ແຕ່ເລື່ອງຄ່າດອງຄ່າສອດຫຍັງກໍແລ້ວແຕ່ ກໍຄຸຍກັບທາງເຖົ້າແມ່ເພິ່ນເນາະ ໂຕນີ້ ເຮົາເອີ່ຍປາກເອງບໍ່ໄດ້ ໂຕນີ້ເນາະ. ກໍເປັນກຳລັງໃຈໃຫ້ນ້ອງໃຫ້ໄດ້ເນື້ອຄູ່ໄວໆເນາະ. ໂດຍ. ມື້ນີ້ກໍ ຂອບໃຈ ຊິເອົາສ່ຳນີ້ກ່ອນທຸກຄົນເນາະ ພົບພໍ້ກັນໃນມື້ໜ້າ ມີຫຍັງເພີ່ມເຕີມກ່ຽວກັບນ້ອງເພິ່ນກໍຊິມາຫາໃໝ່ ອັບເດດໃຫ້ FC ໄດ້ຮັບຮູ້ໃໝ່ທຸກຄົນເນາະ. ມື້ນີ້ກໍຊິເອົາພຽງສ່ຳນີ້ກ່ອນນ້ອງນາເນາະ. ໂດຍ ສະບາຍດີ. ໂດຍ ສະບາຍດີ.